ວັນທີ 13 ພຶດສະພາ 2026 ນີ້, ທ່ານປະລິນຍາເອກ ສົມຊາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍພະແນກການກ່ຽວຂ້ອງ ໄດ້ໃຫ້ການຕ້ອນຮັບທ່ານ ປັດ ປັດທຳມະຈິດ ກົງສູນໃຫຍ່ແຫ່ງລາຊະອານາຈັກໄທ ປະຈຳແຂວງສະຫວັນນະເຂດ ພ້ອມດ້ວຍຄະນະ ທີ່ໄດ້ເຂົ້າພົບປະ ແລະ ຢ້ຽມຄຳນັບປະທານຄະນະກຳມະການປົກຄອງແຂວງຄຳມ່ວນ. ໃນໂອກາດນີ້, ທ່ານ ປັດ ປັດທຳມະຈິດ ກໍໄດ້ແຈ້ງຈຸດປະສົງໂດຍລວມຕໍ່ປະທານຄະນະກຳມະການປົກຄອງແຂວງຄຳມ່ວນ, ພ້ອມທັງສະແດງຄວາມຂອບໃຈຕໍ່ການນຳແຂວງຄຳມ່ວນ ທີ່ໄດ້ໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກບັນດາທຸລະກິດໄທທີ່ມາລົງທຶນຢູ່ແຂວງຄຳມ່ວນ ແລະ ການແລກປ່ຽນຊື້ຂາຍສິນຄ້າ, ແລກປ່ຽນດ້ານວັດທະນະທຳ ແລະ ການທ່ອງທ່ຽວ ກໍຄືການປະຕິບັດບັນດາກິດຈະກຳຕ່າງໆຮ່ວມກັນໃນໄລຍະຜ່ານມາ. ໂອກາດດຽວກັນ, ທ່ານປະລິນຍາເອກ ສົມຊາດ ອຸ່ນສີດາ ໃນນາມການນຳແຂວງຄຳມ່ວນ ຍັງໄດ້ສະແດງຄວາມຍິນດີ ແລະ ຂອບໃຈຕໍ່ກົງສູນໃຫຍ່ແຫ່ງລາຊະອານາຈັກໄທ ທີ່ໄດ້ເດີນທາງມາພົບປະ ແລະ ຢ້ຽມຄຳນັບ, ພ້ອມທັງຕີລາຄາສູງຕໍ່ຜົນງານ, ຄວາມສຳເລັດໃນການປະຕິບັດວຽກງານການທູດ ກໍຄືການພັດທະນາ ແລະ ຍາດແຍ່ງເອົາການຮ່ວມມືຊ່ວຍເຫຼືອແຂວງຄຳມ່ວນໃນຜ່ານມາ, ເພື່ອຊຸກຍູ້ສົ່ງເສີມການຮ່ວມມືດ້ານການຄ້າ, ການລົງທຶນ, ການແລກປ່ຽນດ້ານວັດທະນະທຳ ແລະ ການທ່ອງທ່ຽວ, ເພື່ອຮ່ວມກັນຜັກດັນການພັດທະນາເສດຖະກິດສັງຄົມ ແລະ ພ້ອມກັນສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີລາວ-ໄທ, ເວົ້າລວມ, ເວົ້າສະເພາະແມ່ນແຂວງຄຳມ່ວນກັບບັນດາແຂວງໃກ້ຄຽງຂອງໄທ ໃຫ້ໄປມາຫາສູ່ກັນດ້ວຍຄວາມມີນ້ຳໃຈຮັກແພງ ແລະ ຄວາມສາມັກຄີທີ່ແໜ້ນແຟ້ນຂຶ້ນກວ່າເກົ່າ.